ຫຼືວ່າໝ່ອງນີ້ບໍ່ເນາະ? ເນາະ ແລ້ວກໍເຮັດປະຕູທາງຫຼັງນີ້ເຂົ້າຫ້ອງນ້ຳ. ແມ່ນ ເຂົ້າຫ້ອງນ້ຳເລີຍເນາະ ກໍຄືຢູ່ໄດ໋ຫົວເອີຍ ນີ້ ເຮັດໝ່ອງນີ້ ແຕ່ພຸ້ນ ອອກມາພຸ້ນ ແລ້ວກໍເຮັດປະຕູທາງຫຼັງນີ້ເຂົ້າຫ້ອງນ້ຳ. ສົມມຸດວ່າຕັ້ງເສົາຢູ່ຫັ້ນຕິ? ຕັ້ງເສົາຢູ່ບ່ອນນີ້ ຂະຫຍັບໄປ. ຊິໄດ້ບໍ່? ໄດ້ຢູ່ບໍ່? ໜ້າຈະໄດ້ຢູ່. ໄດ້ຢູ່ ມັນກວ້າງຢູ່. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມຄືຢູ່ທີ່ເຮືອນນ້ອງຫົວເດີພີ່ນ້ອງເດີເນາະ. ຫຼັງຈາກທີ່ບໍ່ໄດ້ເຂົ້າມາຫານ້ອງເພິ່ນກະຫຼາຍມື້ພໍສົມຄວນແລ້ວພີ່ນ້ອງເນາະ. ມາມື້ນີ້ເນາະ ກະເຫັນດິນບລັອກພີ່ນ້ອງ ຫຼືວ່າອິດບລັອກເນາະ ກັບເສົາພີ່ນ້ອງເອີຍເນາະ. ທາງຮ້ານອຸປະກອນເນາະ ກໍ່ສ້າງພີ່ນ້ອງ ເພິ່ນກໍມາສົ່ງໃຫ້ນ້ອງຫົວເປັນທີ່ຮຽບຮ້ອຍແລ້ວເນາະ. ດີໃຈນຳນ້ອງເພິ່ນພີ່ນ້ອງ ຄວາມຝັນນ້ອງເພິ່ນກໍໃກ້ແລ້ວໄດ໋ພີ່ນ້ອງເອີຍເນາະ ໃກ້ຊິເປັນຈິງແລ້ວເນາະ. ດີໃຈນຳນ້ອງເພິ່ນເນາະ ຜູ້ໃຫຍ່ໃຫ້ເງິນເພິ່ນກະ ນ້ອງເພິ່ນກໍຮູ້ຈັກຢາກໄດ້ຫັ້ນນະພີ່ນ້ອງເນາະ ຊື້ສະສົມມ້ຽນເນາະ. ຖ້າມັນພໍເມື່ອໃດກໍຄືແບບຈ້າງຊ່າງເພິ່ນມາເຮັດເນາະພີ່ນ້ອງເນາະ. ເອົາ ໂອເຄ ດຽວເຂົ້າໄປຫາທາງນ້ອງຫົວເພິ່ນກ່ອນເນາະ. ໂດຍ ອ້າວ ພີ່ນ້ອງເອີຍເນາະ ປ້າ ອິດບລັອກພີ່ນ້ອງເອີຍ ມາເຕັມເລີຍບາດນີ້ເນາະ. ໂອ້ ໂຕ ສະແດງວ່າຊິກໍ່ເອົາເລີຍເດ້ນີ້ນະ ບໍ່ຕ້ອງໃຊ້ໄມ້ພາເຊລາແລ້ວນີ້. ເສົາສີ່ຕົ້ນ ໜ້າຊິຕົ້ນລະ 3 ແມັດພີ່ນ້ອງເອີຍເນາະ 3 ແມັດຖ້ວນ ຫຼືວ່າ 3 ແມັດປາຍບໍ່ ຫຼືວ່າຈັ່ງໃດເນາະ. ໄປເບິ່ງນຳນ້ອງພຸ້ນແຫຼະ ຖາມນ້ອງຫົວເພິ່ນພຸ້ນແຫຼະພີ່ນ້ອງເອີຍເນາະ. ເພິ່ນເຮັດຢູ່ເຮັດກິນຢູ່ບໍ່ ຫຼືວ່າຈັ່ງໃດເນາະ. ຄົນຢູ່ບໍ່ເດ້? ໂອ້ ພີ່ນ້ອງເອີຍເນາະ ຂໍອະນຸຍາດຂຶ້ນເຮືອນຂຶ້ນຊານກ່ອນ. ສະບາຍດີ ໂດຍ ພີ່ນ້ອງເອີຍເນາະ. ເຮັດຫຍັງອັນນີ້? ເຮັດກິນດັກແດ້. ຕົ້ມຊີ້ນບໍ່? ບໍ່. ເຮີ້ຍ ບໍ່ ມັນຢູ່ຕົ້ນຂີ້ເຫຼັກຫັ້ນເດ້. ດັກແດ້. ແມ່ນ. ທີ່ວ່າອັນ ມັນເປັນນາງຫັ້ນເນາະ. ແມ່ນ. ຢູ່ໃນຕົ້ນຂີ້ເຫຼັກຫັ້ນເດ້ພີ່ນ້ອງ. ເຂົາເຈົ້າຮ້ອງນາງອີ່ຫຍັງ ເພາະວ່າປະມານຈັກມື້ມັນຈັ່ງເປັນໂຕອັນນັ້ນຫົວ? ຖ້າເຮົາໄປເກັບອັນມື້ວານ ຂ້ອຍ ອັນນ້ອງໄປເກັບມື້ວານນີ້ ມື້ນີ້ກໍ ມັນກໍເປັນອັນ ມັນເປັນບໍ່. ຄະແນນມັນຢູ່ຫັ້ນກໍປະມານສອງສາມມື້ເນາະ ສອງສາມມື້ມັນກໍແປງຮ່າງເນາະ. ເປັນນາງເລີຍພີ່ນ້ອງເອີຍເນາະ. ຍາມນີ້ໃບຂີ້ເຫຼັກເລີ່ມອັນນ່າເນາະ ມັນໂປ່ງໃໝ່ເນາະ. ແມ່ນ. ປະມານຈັກອາທິດ ມັນແກ່ ມັນກໍອັນນັ້ນ ເພາະວ່າມັນອາໄສກິນໃບຂີ້ເຫຼັກເນາະ. ມັນເກີດຈາກອີ່ຫຍັງເດ້ອັນນີ້ນະ ອັນພວກບົ້ງນີ້ນະ? ຫື? ບໍ່ຮູ້. ເຈົ້າວ່າມັນເກີດຈາກຫຍັງເຈົ້າວ່າ? ບໍ່ຮູ້ຄື ມັນຈະມາເປັນບົ້ງ ພວກໃບໄມ້ໃບຫຍ້າບໍ່? ຮອດຍາມມັນເປັນແລ້ວເນາະ. ແມ່ນ ມັນເປັນຍາມນີ້ແຫຼະ ຍາມເດືອນ 3 ຍາມໃບຂີ້ເຫຼັກອ່ອນນີ້ນະ ໃບຂີ້ເຫຼັກແກ່ແລ້ວກໍແລ້ວແລ້ວບາດນີ້. ຕອນນີ້ກໍຫຼາຍພີ່ນ້ອງເອີຍເນາະ ເລີ່ມຫຼາຍບາງພື້ນທີ່ວ່າຊັ້ນຊະ. ອັນນີ້ເຈົ້າໄປເກັບຢູ່ບ້ານໃດນີ້? ຢູ່ບ້ານດົງນ້ອຍ. ບ້ານດົງນ້ອຍ ໄປທາງໃດບ້ານດົງນ້ອຍ? ທາງແວ່ອັນກາຍຂົວ ອັນຂົວກາຍບ້ານນາລາຍຫັ້ນເດ້ ຊິຕິດບ່ອນບ້ານແກ້ງໄຄຫັ້ນເດ້. ໂອ້ ບ້ານດົງນ້ອຍ. ສົມມຸດວ່າ ເບິ່ງ ສົມມຸດວ່າເຮົາອັນເລີຍບ້ານນາລາຍໃຫຍ່ໄປ ແມ່ນ ແລ້ວກໍຂ້າມຂົວໄປ ແມ່ນ ແລ້ວກໍຊິເປັນບ້ານດົງນ້ອຍຢູ່ຫັ້ນເນາະ. ແມ່ນ. ກະເຮົາ ຄົນບ້ານນັ້ນເຂົາເຈົ້າກໍບໍ່ໄດ້ຫາຫຼາຍບໍ່? ເຈົ້າຄືໄດ້ໄປຫາຢູ່ພຸ້ນ? ເຂົາເອົາບໍ່ໄດ້ຫຼາຍ ແຕ່ເຊົ້ານີ້ເຂົາກໍໄປເອົາ. ຫາຂາຍບໍ່? ບໍ່ຮູ້ຄືກັນ ເຂົາຫາກິນແຫຼະ. ເຂົາໄດ້ຫຼາຍ. ບໍ່ ບັດຂ້ອຍເມືອເຂົາເຈົ້າຊິບໍ່ມີຂາຍບໍ່ນີ້ເນາະ? ບໍ່ຮູ້. ມັນກໍໜ້າຊິມີ ຢ້ານມັນເບິດ ມັນຊິອັນກິນບ່ອນອື່ນອີກ. ບໍ່ ຂ້ອຍຢາກໄດ້ມັນໂຕມັນເປັນອັນນັ້ນ ເປັນດວງໂລດ. ໜ້າຈະ ເປັນນາງໂລດ. ບໍ່ອັນນັ້ນ. ບໍ່ທັນ ບໍ່ທັນເຂົາເຈົ້າບໍ່? ຕ້ອງໄປຫາອັນເປັນໂຕມາບັດນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ຫາກິນຍາກເດີ. ປີໜຶ່ງອັນໄດ້ກິນເທື່ອໜຶ່ງ. ແມ່ນ ປີໜຶ່ງກິນເທື່ອໜຶ່ງ. ຊີມເບິ່ງດູຫາ ຊີມມືແມ່ເຈົ້າໄດ້ນີ້ນະ. ໃຫ້ອ້າຍຊີມ. ຊີມໂລດເຈົ້າ ດຽວຈັ່ງກິນ ດຽວໄປກິນຢູ່ລຸ່ມພຸ້ນກໍໄດ້. ເອົາມາ ມາຕັກມາໃສ່ນີ້ກໍໄດ້ ນີ້ ໃຫ້ FC ເບິ່ງນຳກັນ. ນີ້ ຄະແນນວ່າມັນເປັນນາງນະ ມັນຊິເຫຼືອງຄັກເນາະ ຫົວເນາະ. ມັນຊິເປັນແບບເຫຼືອງໆ ຊີມໆ ພີ່ນ້ອງເນາະ. ຢູ່ຝັ່ງໄທກໍມີນີ້ ແຖວອີສານນະ ແຖວອີສານເພິ່ນກໍກິນຄືກັນ. ເຂົາເອີ້ນຫຍັງ? ດ້ວງ ດ້ວງເກີດຈາກຕົ້ນຂີ້ເຫຼັກ ອັນນີ້ນະ ຊີມເບິ່ງກ່ອນ. ນີ້ພີ່ນ້ອງເອີຍເນາະ ແຊບ ຫາກິນຍາກເດີ ປີລະເທື່ອເດີ ຊິບອກໃຫ້. ນີ້ ແຊບ. ມາເດີປ້າລຸງ FC. ຫອມເນາະ. ບາງຄົນກໍເພິ່ນວ່າບໍ່ແຊບ ເພິ່ນບໍ່ມັກເນາະ. ແຕ່ເຮົານີ້ ສຳລັບເຮົານີ້ຫອມພີ່ນ້ອງ ແຊບ ແຊບ. ສຸດຍອດ ຄັກອີ່ຫຼີ. ເຂົາເຈົ້າມາສົ່ງແຕ່ມື້ໃດນະ ອັນອິນບັອກ? ມື້ຊືນນີ້. ສົ່ງມື້ຊືນນີ້? ແມ່ນ. ຊິເຮັດແບບໃດບັດນີ້ ອິນບັອກເພິ່ນຄືມາຫຼາຍ? ຮະ? ສະແດງວ່າບໍ່ໄດ້ໃຊ້ໄມ້ພາສາລານີ້. ນ້ອງໄດ້ຖາມນ້າບ່າວໃຫ້ເພິ່ນແທກໃຫ້ ແລະໃຫ້ເພິ່ນປະມານໃຫ້ ແລ້ວເພິ່ນກໍວ່າສັ່ງອິນບັອກປະມານ 1000 ກ້ອນ ແລ້ວນ້ອງກໍເລີຍໄປສັ່ງ. ຕອນແລກໆ ຄືວ່າເອົາໜ້າ 14 ເສົາ ມາແລ້ວພັດຄືວ່າໜ້າ 15. ຖາມນ້າບ່າວ ໜ້າ 15 ລາວວ່າສ່ຳນັ້ນງາມ ແລ້ວບັດນັ້ນມາປ່ຽນເອົາໜ້າ 12 ອີກ. ໂອ້ ບໍ່ ເສົາອັນເຮັດອັນນີ້ນີ້ບໍ່ໃຫຍ່ກໍໄດ້ ເສົາເຮັດອັນຮ້ານຄ້າ. ນ້ອງວ່າຢາກໄດ້ເສົາເປັນຫົກຕົ້ນ ແລ້ວກໍເພີ່ມເອົາເງິນນ້ອງອີກ ເງິນ ສ້າງໃໝ່ແລ້ວບໍ່ເສົາ? ຍັງ. ເອົາຫົກຕົ້ນນະເນາະ. ແມ່ນ ເອົາແບບເງິນນ້ອງຈັນນັ້ນ ແບບວ່າເອົາລົງແບບນີ້. ແມ່ນ. ເອົາແບບໂມເດີນເນາະ. ແມ່ນ. ມັນກໍງາມຄືກັນ ເພາະວ່າ ຈັນເພິ່ນວ່າ ຖ້າສີ່ຕົ້ນນະ ມັນແບບມັນບໍ່ງາມ. ແມ່ນ ຈັນເພິ່ນວ່າຢາກໄດ້ຫົກຕົ້ນລະ ລາວຊິໂອນເງິນໄປໃຫ້ ເງິນເດືອນອອກລະ ໄປສັ່ງອີກສອງຕົ້ນ. ສັ່ງມາອີກສອງຕົ້ນເນາະ. ແມ່ນ. ອັນນີ້ແຫຼະ ຜູ້ໃຫຍ່ເພິ່ນຊ່ອຍມາກະ ເຮົາກໍຊ່ອຍກັນ ອັນນ້ອງຈັນລາວກໍຫາເງິນຢູ່ເດ້. ໂດຍ. ແຕ່ໄດ້ສ່ຳນີ້ກໍຖືວ່າແບບໄດ້ຫຼາຍແລ້ວເນາະ. ໂດຍ. ມາກາຍເຄິ່ງແລ້ວອ້າຍວ່າ. ໂດຍ. ເນາະ. ໂດຍ. ມີແຕ່ເຮົາ ຕອນນີ້ນະ ອັນນີ້ເຮົາໄດ້ ໄດ້ແລ້ວ ພໍແລ້ວນີ້ນະ ບລັອກນີ້ ໄດ້ເທື່ອລະນິດເທື່ອລະໜ້ອຍກະ ອັນ ຄ່ອຍສ້າງໄປເທື່ອລະນິດ ພໍມັນຄົບມື້ໃດກະຈຶ່ງເຮັດ. ບລັອກນີ້ພໍແລ້ວພີ່ນ້ອງເອີຍເນາະ ຍັງເຫຼືອແຕ່ປູນບາດນີ້ ສັງກະສີ ປູນກັບສັງກະສີ ໄມ້ຄົບແລ້ວ ໄມ້ໄດ້ຮຽບຮ້ອຍແລ້ວເນາະ ກັບຄ່າຊ່າງເທົ່ານັ້ນແຫຼະ ກໍຄືຈົບບາດນີ້. ຊິແບບໃຊ້ແບບດຶງລົງລະວະ ປະຕູນະ ຊິແບບດຶງຂວກລົງລະວະ. ເບິ່ງຕາມງົບຫັ້ນແຫຼະ ແຕ່ວ່າ ເຮົາກໍຕ້ອງດຶງແຫຼະ. ແມ່ນ ຖ້າຈັນວ່າຢາກໄດ້ແບບນັ້ນ ຮ້ານຄ້າກໍຕ້ອງດຶງຢູ່ແລ້ວ ມັນຊິມີດຶງລົງຫັ້ນນະ ພີ່ນ້ອງເອີຍເນາະ. ລາວໄປເຮັດວຽກລາວ ແຕ່ວ່າດຶງຂວກລົງແບບເຂົາເຈົ້າຫ້ອງປະຕູຫຍັງຫັ້ນນະ. ສັ່ງໄວ້ຖ້າໂລດ ເງິນເດືອນອອກລະ ຕົວໃດມັນບໍ່ພໍກໍລາວຊິໂອນໃຫ້. ເຮັດຮ້ານກໍ່ເອົາ ພີ່ນ້ອງເອີຍເນາະ ບໍ່ໄດ້ໃຊ້ໄມ້ອັນນັ້ນແລ້ວບາດນີ້ ບໍ່ໄດ້ໃຊ້ໄມ້ພາສາລາແລ້ວ ເພາະວ່າດິນບລັອກນີ້ມັນກະຫຼາຍແລ້ວ ພີ່ນ້ອງເອີຍເນາະ ນ້ອງຫົວເນາະ. ໂດຍ. ເອົາຫົກຕົ້ນເນາະ. ໂດຍ. ຄັກຢູ່ ຄັກຢູ່ ພີ່ນ້ອງເອີຍເນາະ. ອ້າຍກິນເຂົ້າລະ? ຍັງບໍ່ໄດ້ກິນເຂົ້າເຊົ້າເດ້ຂ້ອຍນະ. ກິນເຂົ້າກ່ອນ ກິນ. ອໍ ພີ່ນ້ອງເອີຍເນາະ ເອົາລົງມາຂ້າງລ່າງກ່ອນກໍໄດ້ຫົວເນາະ ລົງມາເບິ່ງໄມ້ເບິ່ງຫຍັງນຳກັນຢູ່ຂ້າງລ່າງ. ເອີຍ ເບິ່ງອັນນີ້ພີ່ນ້ອງເອີຍ ແດດອີ່ຫຼີ ຊິຮອດສົງການອີກແຫຼະ ແປັບດຽວນະເນາະ. ໄວອີ່ຫຼີເນາະ ໄວອີ່ຫຼີເວລາ. ຈະໄດ້ຮອດເດືອນ 9 ກະ ເຮົາຮູ້ຈັກກັນກະ ຄົບ 1 ປີເນາະ ຄົບ 1 ປີພີ່ນ້ອງເອີຍເນາະ. ເວລາມັນໄປໄວ. ຂາດແຕ່ປູນບາດນີ້ ພວກໄມ້ພວກຫຍັງເຂົາເຈົ້າມາປ່ຽນໃຫ້ແລ້ວບໍ່ໄມ້ນະ? ໂດຍ ປ່ຽນໝົດແລ້ວ. ໂອເຄ ພີ່ນ້ອງເອີຍເນາະ ເສົາສ່ຳນີ້ກໍໄດ້ນະ. ໂອ້ ໄດ້ແຫຼະ ບັກໃຫຍ່ໆໜຶ່ງ ມັນບໍ່ໄດ້ນ້ອຍເດ້ນີ້ນະ. ຍາວ 3 ແມັດ ບັກໃຫຍ່ໆໜຶ່ງ ກໍຍາວ ຍາວ ເຂົາເຈົ້າເຮັດເຮືອນກໍສ່ຳນີ້ແຫຼະ. ບໍ່ ແມ່ນ ພໍດີ ບໍ່ຍາວສ່ຳນີ້. ພໍດີ ພໍດີແຫຼະ. ຮ້ານຄ້າໃຜຊິເອົາສູງແທ້ ມັນກໍແນວນັ້ນ ມັນກໍສ່ຳເຮືອນພຸ້ນແຫຼະ. ສັ່ງມາອີກສອງຕົ້ນ ສັ່ງມາອີກຈັກສອງຕົ້ນ 540,000 ສອງຕົ້ນກໍລ້ານ. ພໍດີງາມສ່ຳນີ້ນະ. ເຮົາພັງລົງກໍປະມານ 30 ນີ້ກໍພັງລົງ ປະມານນັ້ນແຫຼະພີ່ນ້ອງເອີຍເນາະ. ໃນການຢູ່ບັດນີ້ ກໍມີແຕ່ຫາເງິນສະສົມໄປເລື້ອຍໆ ຊື້ໄປອີກເນາະ ໄດ້ເທື່ອລະນິດ ໂດຍ ທີລະໜ້ອຍພີ່ນ້ອງເອີຍເນາະ. ຖ້າວ່າພໍ ອັນນີ້ກໍເງິນ ຊິໄປຫາເຮັດວຽກລະມາເຮັດງານ. ຮະ? ວ່າຖ້າບໍ່ໄດ້ງົບລະກະຊິໄປຫາເຮັດວຽກໄປນຳນ້ອງ ລະຄ່ອຍສ້າງເອົາ. ແມ່ເດ້ຊະ? ແມ່ຢູ່ກັບໃຜ? ກໍ ຮະ? ບໍ່ ຊິຢູ່ເຮືອນເນາະ ແບບຮ້ານມັນຍັງບໍ່ພໍ ກະວ່າຢາກໄດ້ຮ້ານກໍໄປຫາເຮັດວຽກເອົາ. ແມ່ຊິເຮັດໄຮ່ແດ່ ມັນຕົ້ນແດ່. ຫັ້ນ ຫັ້ນ ຢູ່ຜູ້ດຽວລາວວ່າ ເອີ ເຮັດແນວໃດລາວວ່າ. ຫັ້ນ ລາວບໍ່ໄດ້ຢາກໃຫ້ໄປເດ້ ໃຫ້ແມ່ນົມເນາະ ແມ່ນົມເນາະ ໃຫ້ຢູ່ຊ່ອຍວຽກ. ເອີ ຄວາມຝັນນ້ອງເພິ່ນກະໄດ້ຫຼາຍເຕີບແຫຼະພີ່ນ້ອງເອີຍເນາະ. ກະຂອບຄຸນເນາະ ທາງຄອບຄົວພໍ່ຈ້ອຍເນາະ ຫຼາຍໆຫັ້ນແຫຼະ ທີ່ຊ່ອຍນ້ອງໆເພິ່ນມາເນາະ. ກະເກັບອອມລອມລິບໄປເລື້ອຍໆເນາະ ຊື້ສະສົມມ້ຽນແບບນີ້ແຫຼະພີ່ນ້ອງເອີຍເນາະ. ຄັນວ່າເຮົາເກັບເງິນມ້ຽນກະບໍ່ຮູ້ວ່າມັນຊິເບິດຕອນໃດຫັ້ນນະເນາະ. ແມ່ນ. ຄັນວ່າເຮົາໄດ້ອັນນີ້ມາ ຍັງວ່າໄຄເຮົາໄດ້ເຫັນເນາະ ຫົວເນາະ. ໃຊ້ເງິນເທົ່າໃດມັນກໍບໍ່ພໍ. ແມ່ນ ໃຊ້ມື້ດຽວກໍເບິດມື້ດຽວແຫຼະເງິນເນາະ. ແມ່ນ. ບໍ່ໄດ້ຍາກເດ້ພີ່ນ້ອງເອີຍເນາະ. ອັນນີ້ຍັງວ່າເຮົາໄດ້ມາເຫັນລຽບຮ້ອຍແລ້ວ ກໍຄືແບບສະບາຍໄປໃນລະດັບໜຶ່ງພີ່ນ້ອງເອີຍເນາະ. ເຮົາກໍໃຊ້ເງິນແບບໃຫ້ມີຄຸນຄ່າຫັ້ນນະເນາະ ຍັງໄດ້ໄມ້ ໄດ້ບລັອກ ໄດ້ຕົ້ນຊອກຕົ້ນເສົາພີ່ນ້ອງເອີຍເນາະ. ຄ່າສ້າງເພິ່ນກໍຍັງເອົາຄືເກົ່າຢູ່ບໍ່? ບໍ່ຮູ້ຄືກັນ ບໍ່ໄດ້ຖາມ. ບັດນີ້ເຮົາກໍ່ຂຶ້ນແບບນີ້ ເຂົາເຈົ້າໜ້າຊິເອົາແພງກວ່າເກົ່າຢູ່ ອ້າຍວ່າເນາະ ເພາະວ່າມັນບໍ່ໄດ້ອັນນັ້ນເດ້ ມັນເປັນງານປູນເດ້ ຈາກ 5 ລ້ານ ເອີ ຈາກ 4 ລ້ານກໍ 5 ລ້ານແຫຼະ. ຕອນນັ້ນເພິ່ນເວົ້າເທົ່າໃດເກາະ? 5 ລ້ານ. 5 ລ້ານເນາະ. ແມ່ນ. ຈາກ 5 ລ້ານກໍເປັນ 6 ລ້ານພຸ້ນແຫຼະພີ່ນ້ອງເອີຍ. ເບິ່ງໂຕຈິງນຳກັນຫັ້ນແຫຼະເນາະ. ປູນບາດນີ້ເນາະ ເຂົາຊິເວົ້າກວ່ານັ້ນອີກກໍມີ. ຮະ? ວ່າບາງທີເຂົາຊິອາດຊິເວົ້າກວ່ານັ້ນອີກກໍມີ. ແມ່ນແຫຼະ. ເຮົາຍັງບໍ່ຮູ້ຫຍັງ. ຖືວ່າກວ້າງເຕີບເດ້ ສົມມຸດວ່າເຮົາມາຕັ້ງເສົາ. ແມ່ນແຫຼະ ເອົາໄປອີກໂພດ ເອົາໄປອີກຫັ້ນ ໝ່ອງຫັ້ນໂພດ ມັນກໍບໍ່ຄັກປານໃດແຫຼະ. ໝ່ອງນີ້. ໄປເຮັດຮ່ອງນ້ຳຮ່ອງຫຍັງຫັ້ນແຫຼະ ເພາະວ່າເວລາຝົນຕົກຢ້ານມັນ ນ້ຳມັນອັນນັ້ນລົງ ມັນໄຫຼລົງໝ່ອງຫັ້ນ. ແລ້ວກໍຫຍັບໄປພຸ້ນອີກ ຫຍັບໄປເບິ່ງ. ເອົາຫຍັບມາພີ້ອີກກໍໄດ້ ກະຖືກ ກະຊົນຫຼັງຄາພໍດີເລີຍເດ້ຫົວເນາະ. ສົມມຸດວ່າມານີ້ນະ ຫຼັງຄາເຮືອນໃຫຍ່ນີ້ແຫຼະ ຕົກໃສ່ຈາກໆເລີຍ. ນີ້ເດ້ເຊິ່ງຕົ້ນອັນນີ້ແຫຼະນີ້ ອ້າຍວ່າ ນີ້ ຕົ້ນຂີ້ຕະໄພເຈົ້ານີ້. ນີ້ ນີ້ ຂີ້ຕະໄພຕົ້ນນອກນີ້. ຕົວນີ້. ແມ່ນ. ເອີ ໜ້າຈະແມ່ນ. ຄັນເປັນໄປໄດ້ເອົາຊ້ອນຢູ່ໝ່ອງນີ້ກໍໄດ້ເນາະ ອ້າຍວ່າເນາະ ກໍບໍ່ຄັກອີກຕິ. ຊິເກາະມາທາງພີ້. ເອົາ ບໍ່ ໝ່ອງໃຜໝ່ອງມັນແຫຼະ ແຕ່ວ່າມັນ ວ່າສົມມຸດວ່າເອົາມາໝ່ອງນີ້ ຝົນໝ່ອງນີ້ມາຕົກລົງມານີ້ ນີ້ຕ້ອງເອົາຫຍັບອອກມາໝ່ອງນີ້ ເຈົ້າຕ້ອງຂູດອັນນີ້ອອກອີກນີ້ ຂູດຊິຫຼາຍໆນີ້ແຫຼະ ຕ້ອງໃຫ້ເຂົາເຈົ້າ ຂູດ ມາພອດອີກ ໃຫ້ເຂົາເຈົ້າຂູດອອກໃຫ້ອີກ ຂູດຊິຫຼາຍໆນີ້ ຂູດ ຂູດອອກ ຕ້ອງເອົາຫຍັບອອກມາຫ່າງຈາກເຮືອນນີ້ຫັ້ນນະ ວ່າບໍ່ພີ່ນ້ອງເອີຍເນາະ. ຄັນວ່າຊິປຸກຢູ່ພີ້ ພັດເປັນທາງອີກບາດ ທາງມັນຂີ້ຝຸ່ນໄງ່ກຸ້ມໆເນາະ ຫຼືວ່າໝ່ອງນັ້ນ ຮະ ຫຼືວ່າໝ່ອງນີ້ບໍ່ເນາະ ເນາະ ແລ້ວກໍເຮັດປະຕູທາງຫຼັງນີ້ເຂົ້າຫ້ອງນ້ຳ ແມ່ນ ເຂົ້າຫ້ອງນ້ຳເລີຍເນາະ ກໍຄືຢູ່ໄດ໋ຫົວເອີຍ ນີ້ ເຮັດໝ່ອງນີ້ ແຕ່ພຸ້ນ ອອກມາພຸ້ນ ແລ້ວກໍເຮັດປະຕູທາງຫຼັງນີ້ເຂົ້າຫ້ອງນ້ຳ ສົມມຸດວ່າຕັ້ງເສົາຢູ່ຫັ້ນຕິ ຕັ້ງເສົາຢູ່ບ່ອນນີ້ ກໍຍັບໄປ ຊິໄດ້ບໍ່? ໄດ້ຢູ່ບໍ່? ໜ້າຈະໄດ້ຢູ່ ໄດ້ຢູ່ ມັນກວ້າງຢູ່ ມັນກໍເໝາະກວ່າໄດ໋ອ້າຍວ່າ ເນາະ ເນາະ ຖ້າວ່າມີອັນລົດມາພອດໃຫ້ເຂົາເຈົ້າດັນມາ ເປັນພຽງ ເໝາະກວ່າຢູ່ພຸ້ນໄດ໋ອ້າຍວ່າ ເວລາຝົນຕົກແລ້ວຢ້ານນ້ຳໂຕນັ້ນນະມັນໄຫຼລົງມາຫັ້ນນະ ໄຫຼລົງມາຢູ່ພຸ້ນ ແຕ່ໝ່ອງນີ້ມັນພຽງແລ້ວມັນກໍຄືຊິບໍ່ມີນ້ຳໄຫຼເຂົ້າດອກອ້າຍວ່າ ອີກຢ່າງໝ່ອງນີ້ມັນກໍສູງເດ້ ເນາະ ແມ່ນ ເວລານ້ຳໄຫຼມັນກໍຊິໄຫຼລົງພຸ້ນເລີຍ ແຕ່ໂຕນັ້ນນະສ່ຽງແຮງອີ່ຫຼີ ເວລາຝົນຕົກນະ ຢ້ານມັນໄຫຼເຂົ້າອັນ ນ້ອງວ່າໜ້າຈະບ່ອນນີ້ເໝາະກວ່າເນາະ ຢ້ານມັນໄຫຼເຂົ້າອັນນັ້ນເຈົ້າ ຂ້ອຍວ່າ ຢ້ານມັນໄຫຼເຂົ້າອັນຮ້ານຄ້າເຈົ້າ ສົມມຸດວ່າເຮັດຢູ່ຫັ້ນນະ ເຮັດມັນ ຢູ່ບ່ອນນີ້ນະເໝາະສຸດແລ້ວອ້າຍວ່າ ເນາະ ເນາະ ເປີດປະຕູກໍຄືເຂົ້າຫ້ອງນ້ຳເລີຍ ສົມມຸດວ່າຂາຍຜອກຂາຍເຝີກໍໄດ້ ເຂົ້າ ໂອ້ ງ່າຍໆໆ ຢູ່ນີ້ແຫຼະເໝາະແລ້ວເນາະ ເຈົ້າຊິເອົາໃຫຍ່ປານໃດ ໂອ້ ພີ້ ກໍຫຍັບມາພຽງພີ້ ໂອ້ ປ້າ ໂອ້ ຂອງນີ້ລົງເປັນເທົ່າໃດພຸ້ນແຫຼະ ພີ້ ເອົາຫຍັບຊິຫຍັບໆມາພີ້ແດ່ນີ້ເນາະ ນີ້ປະມານນີ້ເນາະ ໂອ້ ສະບາຍ ຫຍັບລົງໄປພຸ້ນ ໂອເຄ ໂອເຄ ມຸມນີ້ແຫຼະດີສຸດແລ້ວ ເອົາມຸມນີ້ ມຸມນີ້ ມຸມນັ້ນມັນບໍ່ຄັກປານໃດ ປ່ຽນໃໝ່ເນາະ ເນາະ ແມ່ນ ວ່າບໍ່ ວ່າໜ້າຈະບ່ອນນີ້ເໝາະກວ່າ ເວີກເນາະ ໝ່ອງນີ້ຄັກສຸດແລ້ວ ຕັດ ສົມມຸດວ່າເຈົ້າຂາຍເຝີຊະບາດນີ້ ຂາຍເຝີເຈົ້າກໍແຖວນີ້ ເຈົ້າຊິເກາະລົງມາແບບນີ້ເນາະ ໂມເດີນເຮັດ ເຈົ້າກໍວາງໂຕະວາງຫຍັງຢູ່ແຖວນີ້ ຢາກໄປ ມີເງິນກໍອັບເກດເທເນາະ ເທອັນພວກປູນເນາະ ເທົ່ານັ້ນເນາະ ແຕ່ມຸມນັ້ນບໍ່ປານໃດແຫຼະພີ່ນ້ອງເອີຍ ນີ້ເບິ່ງນຳກັນນັ້ນແຫຼະ ໃຫ້ FC ຄອມເມັນມາເບິ່ງດູພີ່ນ້ອງ ລະຫວ່າງຢູ່ມຸມນີ້ ກັບໝ່ອງນັ້ນ ມຸມນີ້ ບ່ອນໃດເໝາະກວ່າ ມຸມນີ້ ມຸມນີ້ນີ້ຊິມີຫ້ອງນ້ຳເນາະ ແລ້ວກໍທາງໜ້າກໍຊິເປັນຫົນທາງພີ່ນ້ອງເອີຍເນາະ ແລ້ວກໍມຸມນີ້ ມຸມນີ້ມັນຊິເປັນອັບໆແດ່ໜ້ອຍໜຶ່ງເນາະ ແຕ່ວ່າແບບຫຍັບ ໂຕນີ້ມັນຊິຫຍັບໄປອີກ ກະບ່ອນນີ້ກໍເໝາະກວ່າເນາະ ແມ່ນ ສົມມຸດວ່າ ຂະຫຍັບ ແມ່ນ ສົມມຸດວ່າຂະຫຍາຍອອກມາຮອດພີ້ນະ ໂອເຄ ສົມມຸດວ່າຂະຫຍາຍຂຶ້ນມາຮອດພີ້ ເອົາປັບລົງໄປອີກດິນນະ ກໍເບິ່ງນີ້ແຫຼະພີ່ນ້ອງ ນີ້ມັນ ນີ້ມັນຕິດກັບໂຕນີ້ ເວລາຝົນຕົກຟ້າລົງ ມັນຊິ ສົມມຸດວ່າເຮົາຕັ້ງເສົາຢູ່ນີ້ນະ ມັນກໍຊິຈາກໆ ແລ້ວກໍບວກກັນກັບໝ່ອງນີ້ນີ້ ເວລາຝົນຕົກນະ ເຈົ້າຊິເຫັນໂລດນີ້ວ່ານ້ຳໃນນີ້ມັນຊິໄຫຼລົງພີ້ ແຕ່ຕອນນີ້ຫາຍັງບໍ່ເຫັນດອກ ຕອນນີ້ຫາເນາະ ແມ່ນ ເວລາຝົນຕົກແຮງພຸ້ນແຫຼະ ມັນຊິໄຫຼລົງ ໄຫຼລົງ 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 ເດືອນ 6 ເດືອນ 7 ແມ່ນໆ ຂະໜາດວ່າຕອນຊຸມເຮົາມານະ ນີ້ ຕອນນັ້ນຫັ້ນ ແຖວນີ້ນະ ນ້ຳ ຍັງເປັນໜອງ ເປັນໜອງເຂົ້າໄປເບິດເລີຍພີ່ນ້ອງເອີຍ ນີ້ແຖວນີ້ນີ້ຍັງເປັນອັນນີ້ຢູ່ ເຈົ້າຕ້ອງຄູນອັນນີ້ຂຶ້ນຫົວເອີຍ ຄູນອັນນີ້ເຮືອນເຈົ້ານີ້ ນີ້ ໃຫ້ມັນຂຶ້ນຊິຫຼາຍໆ ເວລາຝົນຕົກແລ້ວ ນ້ຳບໍ່ສາມາດເຂົ້າມາໄດ້ ມັນຊິລົງ ມັນຊິອອກໄປພຸ້ນ ຊິລົງໄປພຸ້ນ ລົງໄປພຸ້ນ ນັ້ນນີ້ກໍງາມໆໆ ອ້າຍວ່າໂອເຄແລ້ວ ເໝາະແລ້ວເນາະ ໂດຍ ຄັກຢູ່ພີ່ນ້ອງເອີຍ ໄດ້ຢູ່ ຄັນວ່າມີເງິນນະ ເຈົ້າຖົມໃຫ້ມັນອັນນັ້ນນະ ມັນພຽງ ເນາະ ໃຫ້ມັນພຽງຂຶ້ນມາແລ້ວ ມັນກໍຊິ ເນື້ອທີ່ມັນກໍຊິກວ້າງອີກເດ້ພີ່ນ້ອງເອີຍ ເພາະວ່ານີ້ມັນບໍ່ກວ້າງຍ້ອນຫຍັງ ເວລາເຮົາເບິ່ງແລ້ວມັນ ອັນນີ້ມັນຄ້ອຍ ເລື່ອງຂອງເລື່ອງນີ້ມັນຄ້ອຍນີ້. ສົມມຸດວ່າເອົາດິນມາຖົມນີ້ຈັກ ໂອ້ ບໍ່ຫຼາຍໂລດປານໃດດອກພີ່ນ້ອງເອີຍ ແລ້ວຖົມໃຫ້ມັນພຽງສ່ຳນີ້ເນາະ ເນາະ ຫົວເນາະ. ນີ້ກວ້າງເດ້ພີ່ນ້ອງເອີຍເນາະ ກວ້າງ. ເອົາໝ່ອງນີ້ແຫຼະເໝາະສຸດແລ້ວອ້າຍວ່າ. ໂດຍ. ເພາະວ່າເພື່ອເຈົ້າຊິເຮັດນະ ເຈົ້າກະ ຍິນບໍ່? ໂດຍ. ເພື່ອເຈົ້າຊິເຮັດ ເຈົ້າກໍຕ້ອງຫາເງິນມາຖົມຕົວນີ້ກ່ອນ. ໂດຍ. ໃຫ້ເຈົ້າຖົມດິນໃຫ້. ໂດຍ. ເນາະ. ບໍ່ຮູ້ວ່າລົດເທົ່າໃດແຫຼະແຖວນີ້ ບໍ່ຈັກແຫຼະ ລົດລະ ເອົາດິນແຕ່ 500,000 ບໍ່? ເອົາດິນແຕ່ບ່ອນອື່ນມາຖົມ. ແມ່ນ ເອົາດິນບ່ອນອື່ນມາຖົມ. ເອົາ ເຈົ້າຊິເອົາພອດໄດ້ໃສຊະ? ເຈົ້າຕ້ອງເອົາດິນໝ່ອງອື່ນມາຖົມ ໃຫ້ເຂົາເຈົ້າຂົນມາໃຫ້ ແລ້ວກໍຖອຍລົງ ແລ້ວກໍຖົມນີ້ໃຫ້ມັນພຽງໄປເລີຍ. ປະມານຄັນໜຶ່ງບໍ່? ສອງຄັນພໍແລ້ວ. ສອງຄັນ ສອງ ຫາ ເອົາສາມຊະ ມັນຈັ່ງພໍດີງາມ ໃຫ້ມັນ ຈັກຄັນໜຶ່ງເທົ່າໃດເນາະ? ນັ້ນແຫຼະ ບໍ່ຮູ້ຄືກັນ. ຮອດບໍ່ລ້ານບໍ່? ຮະ? ຮອດບໍ່ລ້ານບໍ່? ບໍ່ຮອດຕິ ຄັນລະລ້ານ ຄັນລະສາມສີ່ແສນນີ້ຈ້ະ ຄັນລະ 500,000 ຊະ. ອັນ ສາມຄັນລ້ານຫ້າ. ປະມານ ເຮົາກໍໄລ່ຊິສູງໆໄວ້ແດ່ໜ້ອຍໜຶ່ງ. ອັນນີ້ໝ່ອງນີ້ນະເໝາະໄດ໋ ຫົວເອີຍ. ໂດຍ. ມຸມນັ້ນນະ ອ້າຍຢ້ານເວລາ ນີ້ກໍຕ້ອງເອົາອອກອັນນັ້ນກ່ອນ. ແມ່ນໆ ຢ້ານເວລາອັນຝົນຕົກກໍມານີ້ພີ່ນ້ອງເອີຍເນາະ ນີ້ຝົນຕົກແລ້ວມັນ ເພາະວ່າໝ່ອງຫັ້ນມັນເປັນນູນເລີຍເດ້. ຕົ້ນຂີ້ເຫຼັກຫັ້ນອອກກ່ອນ. ແມ່ນ ເຈົ້າກໍເອົາອັນນັ້ນຖາກລົງກ່ອນ. ເອີຍ ບໍ່ແມ່ນຖາກແຫຼະ ແທັກເຕີເຂົາເຈົ້າຫັ້ນແຫຼະ ຈ້າງເຂົາເຈົ້າ. ຍໍກໍໄດ້ເນາະ ແຜ່ ອັນນັ້ນເອົາອອກແລ້ວບໍ່ນັ້ນນະ? ໄດ້ ຕໍ່ແລ້ວວ່າ ມັນເປັນຕໍ່ອັນຍົກມາຈາກບ່ອນອື່ນບໍ່? ແມ່ນ. ເອີ ໄຟຈູດໂລດແຫຼະ ບ່ອນນີ້ ບໍ່ ໄຟຈູດໂລດວ່າ ໄຟຕ່ອຍຊະໂລດແຫຼະ ຍ່າງໄປຊະ. ໂອ້ ຢາກໄດ້ຫົກຕົ້ນບັດນີ້ເນາະ. ແມ່ນ. ເພາະວ່າຈັນເພິ່ນວ່າຢາກໄດ້ຫົກຕົ້ນ ເຮົາຊິ ເພິ່ນເຫັນແລ້ວບໍ່? ແມ່ນ. ໂທມາເຫັນແລ້ວບໍ່ວະ? ແມ່ນ. ບອກເພິ່ນຮຽບຮ້ອຍແລ້ວ. ໂດຍ. ເພາະວ່າສີ່ຕົ້ນ ລາວວ່າຢາກໄດ້ຫົກຕົ້ນ ລາວຊິໂອນເງິນໃຫ້. ຖ້າເງິນເດືອນລາວອອກກ່ອນ ລາວຊິໂອນໃຫ້. ຄືຢູ່ແບບນີ້ເນາະ ຢາກໄດ້ຢາກດີພີ່ນ້ອງເອີຍເນາະ ກໍໂອເຄແຫຼະເນາະ ຊ່ອຍໆກັນ. ເບິດໄປເທົ່າໃດ? ທັງເສົາກັບບລັອກຫັ້ນ 7,660,000. 7 ລ້ານ 7 ລ້ານປາຍເນາະ. ແມ່ນ. ໂອ້ ເບິດຫຼາຍເຕີບຢູ່ຊັ້ນເນາະພີ່ນ້ອງ. ຖານນີ້ເພິ່ນສົງໄສເພິ່ນຄິດຖານວ່າຊິກໍ່ແບບຫຼາຍໆກ້ອນນະ ມັງນະມານີ້ ຢູ່ຂ້າງລ່າງນີ້ ເພິ່ນເປັນຄົນຄຳນວນໃຫ້ເນາະ. ແມ່ນ. ອໍ ພີ່ນ້ອງເອີຍເນາະ ເຮືອນນ້ອຍຫຼັງໜຶ່ງເນາະແຫຼະນີ້. ເອີ ເອົາ ລຸ້ນເບິ່ງນຳກັນພີ່ນ້ອງເອີຍເນາະ. ໃຊ້ປະຕູແບບດຶງເອົາຫັ້ນແຫຼະເນາະ ຮ້ານຄ້າຈະມີຫຍັງເນາະ ແບບດຶງຂວກລົງ ແລ້ວກໍເວລາເປີດກໍເປີດຈາກກັນເລີຍເນາະ. ໂຕນັ້ນກໍຊິແພງເຕີບຢູ່. ແລະເຮັດອັນນັ້ນອີກບາດນີ້ ເຮັດຊັ້ນວາງອັນອາຫານອີກ ໄອ້ຊັ້ນວາງອັນອີ່ຫຍັງ ພວກຂະໜອກຂະໜົມເນາະ. ແມ່ນ ຕຳ ເຮັດອັນຕຳບັກຫຸ່ງ ກໍໃຫຍ່ຢູ່ແຫຼະພີ່ນ້ອງເອີຍເນາະ ໃຫຍ່ເຕີບຢູ່ເນາະ. ຍາມແດດນີ້ຊິຕຳບັກຫຸ່ງເນາະ. ກໍຄ່ອຍສະສົມໄປ ຊຸມເຈົ້າກໍໄດ້ເນາະ. ນ້ອງຈັນລາວກໍຫາເງິນຢູ່. ໂດຍ. ມີມື້ໃດເຮົາກໍອັນນັ້ນ ຕື່ມໄປເລື້ອຍໆຫັ້ນນະ ເພາະວ່າເພິ່ນກໍຢາກຂາຍຫຼາຍໆຢ່າງນະເນາະ. ຄວາມຝັນຂອງຄົນເຮົາມັນບໍ່ຄືກັນນະພີ່ນ້ອງ. ບາງທີເປີດຮ້ານມາ ເປັນແມ່ຄ້າອອນລາຍກໍໄດ້ ໄປຮອດໃສແລ້ວ ເຟສບຸກ ຄົນຕິດຕາມເທົ່າໃດແລ້ວ? ບໍ່ໄດ້ເຂົ້າ ບໍ່ມີຮອດຄົນຕິດຕາມ. ບໍ່ໄດ້ລົງຄລິບແນວນັ້ນແຫຼະ ຕ້ອງລົງຄລິບໄດ໋. ບໍ່ລົງຄລິບ ໃຜຊິມາຕິດຕາມເຈົ້າ? ບໍ່ເຫັນງ່າຍໆເດ້. ໄປຫາອັນນັ້ນຕໍ່ບໍ່? ໄປຫາແມງດັກແດ້ຕໍ່ບໍ່ ຫຼືແນວໃດ? ບໍ່ ຕອນແລງ ພັກຜ່ອນກ່ອນ. ແມ່ນ. ຄືອ້າຍໄປຫານ້ອງບຸດວ່າ ນ້ອງບຸດວ່າຊິໄປຫາອີກແລ້ວວ່າຊັ້ນ. ຕ້ອງໄປຕອນແລງ ຕອນນີ້ມັນບໍ່ລົງ ເພາະວ່າຍັງກິນເດ້ຕອນນີ້. ຕອນແລງ ກິນຕົວເກົ່າມັນເບິດກ່ອນຕິ? ແມ່ນ. ມັນລົງກິນຕອນຈັກໂມງ? ມັນລົງກິນ 4 ໂມງ. ບົ້ງນີ້ໄດ໋. ແມ່ນ. ປີນເອົາບໍ່ ຫຼືວ່າແນວໃດ? ມັນ ອັນມັນກິນອີ່ມຫັ້ນນະ ມັນກໍຕົກລົງມາ. ມັນຕົກລົງເອງບໍ່? ແມ່ນ. ເອົ້າ. ແລ້ວເຮົາກໍເກັບເອົາໃສ່ກະສອບ. ມັນຕົກຢູ່ໃນພື້ນນີ້ນະ? ແມ່ນ. ຄິດວ່າຂຶ້ນໄປສັ່ນຕົ້ນໄມ້ລົງມາ ບໍ່ແມ່ນເນາະ? ບໍ່. ບໍ່ມີຄົນນັ້ນຂຶ້ນເດ້ ເຂົາຂຶ້ນບໍ່ເປັນ ມັນສູງ. ໃບຂີ້ເຫຼັກອ່ອນ ແຕ່ມັນກິນ ພີ່ນ້ອງເນາະ. ມັນກິນອີ່ມແລ້ວມັນກໍລົງເດ້. ຮອດຍາມມັນລົງ ໄປແຕ່ຊ່ຳນີ້ ໂອ້ຍ ພໍແຮງຖ້າມັນລົງ. ຂະໜາດໄປແຕ່ມື້ວານນີ້ ໄປ ຈັກໜ້ອຍແມງກະເບື້ອນີ້ບິນແຊວໆແລ້ວບັດນີ້ເນາະ. ໄປແຕ່ 1 ໂມງ ຖ້າຈົນຮອດ 4-5 ໂມງພຸ້ນແຫຼະມັນລົງ. ເວລາມັນເປັນແມງກະເບື້ອນີ້ ໂອ້ ງາມພີ່ນ້ອງ. ດົນແລ້ວມັນກິນ ຫ້າມື້ນີ້ແລ້ວເຂົາເອົາ. ຫ້າມື້ແລ້ວເຂົາເອົາເນາະ ມັນເລີ່ມແລ້ວເນາະ. ແມ່ນ. ໃບຂີ້ເຫຼັກເລີ່ມແກ່ແລ້ວເດ້. ມັນກໍຊິເບິດແລ້ວ ມັນກິນບ່ອນອື່ນອີກ. ມັນໃຫຍ່ບໍ່ໝູ່ໄມ້ເນາະ. ທຳອິດມັນກິນຫັ້ນເຂົາໄດ້ຫຼາຍ. ນີ້ມັນເບິດແລ້ວ. ຈັກມັນກິນບ່ອນໃດອີກ ບ່ອນໃດ. ເຫັນຢູ່ດອກ ເຂົາເກັບແຖວແຄມທາງ ແຕ່ວ່າມັນກິນ ເຂົາເຈົ້າໄປເກັບ. ພໍຄັນແນມບັດເມືອພໍ້ຢູ່ໃນຂ້າງທາງຊິຊື້ເມືອໃຫ້ເຂົາເຈົ້າຂົ້ວກິນ ແຊບ. ແມງດັກແດ້ນີ້ພີ່ນ້ອງເອີຍເນາະ ຫາກິນຍາກເດ້ ປີລະເທື່ອ ປີລະເທື່ອໄດ້ກິນ ເນາະ. ແຕ່ບ້ານໃດບ້ານໃດກໍມາ ເຂົາຮູ້. ຂະໜາດມື້ເຊົ້ານີ້ເຂົາໄປແຕ່ 5 ໂມງ 4 ໂມງ ເຂົາຖືໂຄມໄວ້ ໄປເອົາ. ສ່ຳໄປຫາອັນຂຽດຕິ? ເຂົາຖືພ້າຖືໂຄມ. ແຕ່ບ້ານແກ້ງຫຼວງ ບ້ານແກ້ງແປມາເບິດ ບ້ານເມືອງຈັນມາເອົາ. ບ້ານອາດອນ ບ້ານຫຍັງ ເຂົາມາ ເນາະ ໝ່ອງໃດມີເຂົາເຈົ້າກໍໄປຫາເນາະ. ແມ່ນ ວ່າຄືເຮົານີ້ແຫຼະ ເຮົາຢາກກິນ ເຮົາຮູ້ວ່າບ້ານນີ້ມັນ ມັນມີ ເຮົາກໍໄປຕິ. ໄປໃສ່ນ້ຳມັນລົດ. ກໍຢູ່ບ້ານຊຸມເຈົ້າ ຕົ້ນຂີ້ເຫຼັກກໍມີຢູ່ ແຕ່ວ່າມັນ ກໍມີ ແຕ່ຍັງບໍ່ທັນ ບໍ່ທັນໄດ້ລົງກິນເນາະ. ແມ່ນ. ມັນຍັງນ້ອຍ ຢູ່ແຄມເຊຫັ້ນມັນກິນ ລົງກິນ ແຕ່ຍັງນ້ອຍ ມັນເລີ່ມຊິກິນແລ້ວ. ແມ່ນຢູ່ ແມ່ນຢູ່ ແຕ່ມັນກິນຢູ່ນີ້ຫຼາຍ ຕົ້ນຂີ້ເຫຼັກເຕັມຢູ່. ແບບເຮົາໃນບ້ານເຮົາເອງ ເຮົາໄປແຕ່ເຊົ້າເຮົາກໍໄດ້. ນີ້ເຮົາໄປບ້ານເຂົາ ເພື່ອກະເບິດເຂົາເອົາ. ອໍ ໂອເຄຊະພີ່ນ້ອງເອີຍເນາະ ລ່ຳລາແລ້ວເນາະ ສຳລັບຄລິບນີ້ເນາະ ມາອັບເດດເນາະ ນີ້ແຫຼະ ນ້ອງຫົວພີ່ນ້ອງ ເພິ່ນໄດ້ບລັອກໄດ້ຫຍັງມາແລ້ວພີ່ນ້ອງເອີຍເນາະ ຍັງຂາດຫຼາຍຢ່າງຢູ່ເນາະ ຍັງຄ່າຊ່າງ ແລ້ວກະປູນ ພີ່ນ້ອງເນາະ ແລ້ວກະລູຊິງນະບາດນີ້ເນາະ. ໂດຍ. ເຫຼັກອີກບາດນີ້ເນາະ. ແມ່ນ. ເຫຼັກເທຄານອີ່ຫຍັງຫັ້ນແຫຼະ ບໍ່ຕ້ອງມີແຫຼະພີ່ນ້ອງເອີຍເນາະ. ເຫຼັກກໍຊິໃຊ້ບໍ່ຫຼາຍປານໃດດອກ ໄມ້ໂຄງຮ່າງນີ້ໄດ້ແລ້ວນີ້ ໄມ້ພີ່ນ້ອງ ບໍ່ຍາກ ໄມ້ເນາະ ຮຽບຮ້ອຍແລ້ວເນາະ ປະມານນີ້ແຫຼະ. ໜ້າຈະພໍໄມ້. ພໍໄມ້ ໄມ້ບໍ່ໄດ້ໃຊ້ຫຼາຍປານນັ້ນຕິ ໄມ້ ເຫຼືອ ເຫຼືອແລ້ວຂ້ອຍວ່າ ເພາະວ່າບໍ່ໄດ້ອັນນັ້ນເດ້ ໃສ່ແຕ່ຢູ່ເທິງເນາະ. ເອີ ໃສ່ແຕ່ຕົວເທິງ ໃສ່ແຕ່ຕົວເທິງໃນບັດນີ້ ເພາະວ່າ ຄິດວ່າອັນຊິກໍ່ວ່າຊິໃສ່ແປ້ນໄຟສະຫຼາຍກໍເລີຍໃສ່. ເພາະວ່າໃສ່ແຕ່ພວກອັນນີ້ມັນໄດ້ບາດນີ້. ເອີ ໄປຢາເນາະ ເກັບມ້ຽນເຮັດເຮືອນອີກເນາະ ໄປເຮັດອັນນ່າ ມັນມີຢູ່ດອກແນວເຮົາຊິເຮັດ. ອະນາຄົດມັນໃຜຊິແນມເຫັນເນາະ ບາງທີຢາກເຮັດເຮືອນກໍມີ ນ້ອງຈັນພີ່ນ້ອງເອີຍເນາະ ຢູ່ກັບສາມີໃໝ່ເນາະ ນ້ອງຫົວອີກເນາະ ບໍ່ແນ່ເນາະ ຫົວເນາະ. ເອົາ ລ່ຳລາແລ້ວພີ່ນ້ອງ ພົບພໍ້ກັນເນາະ ເອົາ ສະບາຍດີນ້ອງ. ສະບາຍດີ ສະບາຍດີເດີພີ່ນ້ອງເດີເນາະ ຂອບຄຸນຫຼາຍໆທີ່ມາຮັບຊົມເນາະ.